ຮູ້ບໍ່ທຸກຄົນ ປຸກນ້ອຍສ່ຳນີ້ນະ ຖ້າວ່າມັນເປັນພ້ອມກັນຊີ້ນະ ເປັນພ້ອມກັນເລີຍຊີ້ ແບບກິນບໍ່ທັນເລີຍໄດ໋ເນາະ. ເພາະວ່າບໍ່ຄິດວ່າແບບເມນູຊິກິນໄດ້ທຸກໆມື້ຫັ້ນນະເນາະ. ແຕ່ວ່າມີໄວ້ກໍອຸ່ນໃຈ ຖ້າບໍ່ມີ ໂອ້ຍ ຢາກດີຮ້າຍເນາະ ມີແລ້ວກໍບໍ່ຢາກວ່າຊັ້ນແຫຼະ. ໂຕນີ້ນີ້ຢາກເປັນກູດມະງອງມະແງງນີ້ເນາະ ແຕ່ວ່າເພິ່ນອັນນີ້ອອກມາແລ້ວບໍ່ເປັນຫຍັງ ປອດໄພ. ແຕ່ວ່າເພິ່ນກູດແລ້ວດອກບໍ່ທັນອອກນີ້ກະ ຢາກວ່າຍາກຢູ່ ເຫັນບໍ່ທຸກຄົນ ມັນຊິເປັນຕຸກປາຍ ເປັນ ເຂົາເຈົ້າເອີ້ນເຂົ້າກ້ວຍເຂົ້າແບ້ນີ້ແຫຼະເນາະ ປະມານນີ້. ບໍ່ໄດ້ໃສ່ປຸ໋ຍເລີຍ ໂຕນີ້ທຳມະຊາດລ້ວນໆເນາະ ສະໄຕມິນິມອລ ເປັນຕາປູກກິນຫັ້ນແຫຼະທຸກຄົນເນາະ ເປັນຕາປູກກິນສຳລັບໝາກຖົ່ວ ເພາະວ່າມັນເປັນອາຫານທີ່ເຮົາໄດ້ກິນເກືອບທຸກໆມື້ຫັ້ນນະເນາະ ແບບມີແນວກັບນີ້ ມີແນວຫຍັງບໍ່ຊີ້ແມ່ນບໍ່ ໃຊ້ພື້ນທີ່ນ້ອຍໆນີ້ ໃຊ້ພື້ນທີ່ໜ້າບ້ານນ້ອຍໆຊື່ໆກໍນີ້ນະ ພຸ້ນນະ. ອັນນີ້ກໍຈະມີປູກດອກໄມ້ດອກຫຍັງໄປ. ຖ້າໃຜຄິດວ່າ ອຸ້ຍ ປູກຖົ່ວມັນຕ້ອງໄດ້ໃຊ້ພື້ນທີ່ຫຼາຍບໍ່ ແຕ່ວ່າຂໍເປັນພື້ນທີ່ໂລ່ງເດີທຸກຄົນເດີ. ຖ້າວ່າໃຜທີ່ບໍ່ມີພື້ນທີ່ໂລ່ງຫຼາຍກະປູກເຄືອດຽວສອງເຄືອຊະເນາະ ພໍແຕ່ໃຫ້ມັນແຂ່ງກັນງາມເນາະ ສອງເຄືອນີ້ກະພໍແລ້ວທຸກຄົນເນາະ. ໂອ້ ອອນຊອນເນາະ ໃສ່ຜັດກະເພົາກັບເຝີມື້ອື່ນເນາະ ເບິ່ງແມ ສົດໆ ອີ່ຫຼີເດ້ ສົດໆເລີຍນີ້ນະ. ຄັນຕາເວັນແດງຈັກໜ້ອຍນີ້ ໂອ້ ຄັກສຸດນີ້ນະທຸກຄົນ. ຫຼານແຊລມອນເພິ່ນອັນນັ້ນ ຫຼິ້ນນ້ຳຫັ້ນນະ ມາຫົດໃຫ້ມັນແລ້ວເດີ ມາຫົດໃຫ້ມັນແລ້ວເດີ. ນີ້ທຸກຄົນ ເປັນປະມານນີ້ ກັບເຝີເນາະ ແລ້ວກະຜັດກະເພົາ. ຄັນວ່າມີແບບນີ້ລະ ບໍ່ຢາກປານໃດນະ. ພໍດີກິນທຸກຄົນ ພໍດີກັບສ່ຳນີ້ນະ. ແກ່ກວ່ານີ້ໄປແລ້ວກໍມັນກໍວູບເນາະ ບໍ່ແຊບ. ໜ້າແຊບແມ່ນບໍ່ທຸກຄົນ? ກັບເຝີມື້ອື່ນ ກັບເຝີໜ້າວັດ. ບໍ່ຮູ້ວ່າໝາກຖົ່ວຖືກຫຼືໝາກຖົ່ວແພງເນາະ ຊ່ວງນີ້ເນາະ ບໍ່ຮູ້ວ່າຖືກຫຼືແພງ. ໂດຍ ໝາກຖົ່ວເຫ່ຍ. Thank you. ຫົດ ຫົດ ທຸກຄົນ ພໍດີແຊບ. ເອົາ ອັນນີ້ຈົ່ງມາກ່ອນຊະເນາະ ເພາະວ່າສ່ຳນີ້ກໍພໍແລ້ວແຫຼະຊີ້. ໂອ້ ງາມແຮະ ຜູ້ນ້ອຍແຮະ ຜູ້ນ້ອຍນີ້ຫົດເດີທຸກຄົນນີ້ ຫົດ ເພິ່ນຫົດໝາກຖົ່ວ ຫົດໝາກຖົ່ວຊອຍວ່າຊັ້ນຊະ. ມັນໆ ກໍນີ້ນະ ແຕ່ກໍຂຶ້ນກັບອາລົມຂອງເພິ່ນເລີຍນະ ບາງເທື່ອເພິ່ນກໍບໍ່ເຮັດ ບໍ່ເຮັດຊອຍ ເຫັນບໍ່? ໜ້າແຊບ. ການຮັກສາເນາະ ຖ້າວ່າຢາກໃສ່ແທ້ກໍເຄີຍໃສ່ແຕ່ປຸ໋ຍຂາວແຫຼະເນາະ ຖ້າວ່າຈະໃສ່ປຸ໋ຍເຄມີ ຊິເອີ້ນວ່າປຸ໋ຍເຄມີບໍ່? ປຸ໋ຍຂາວນີ້ນະ ສ່ວນຫຼາຍກໍຊິໃສ່ຂີ້ໄກ່ທຸກຄົນ ເພາະວ່າລ້ຽງໄກ່ເດ້ເນາະ ລ້ຽງໄກ່ຈະມີໄຂ່ໄກ່ໄຂ່ເປັດເນາະ ຄົນກໍໄປສັ່ງໄຂ່ໄປ ໄກ່ໄຂ່ເປັດ ແລ້ວກໍເປັດ ແລ້ວກໍມີເບາະລູກຂາຍພ້ອມ ອີ່ຫຍັງຫັ້ນນະ. ແຕ່ວ່າອັນນີ້ນີ້ເຮົາປູກກິນເຊົ້າກິນແລງທຸກຄົນ ໃຊ້ພື້ນທີ່ວ່າງໃຫ້ເກີດປະໂຫຍດສູງສຸດວ່າຊັ້ນຊະ. ແຕ່ວ່າຊິຖາມມາເກັບເຫຼືອຢູ່ດອກພຸ້ນນະ ເບິ່ງແມ ມັນຂຶ້ນເທິງນະ ຂຶ້ນເທິງ ດອກມັນກໍໄດ້ຫຼາຍເນາະ ກູດແບບນີ້ກໍບໍ່ມີບັນຫາດອກ ຫຼາຍ. ອອນຊອນມາຜູ້ນ້ອຍ ຜູ້ນ້ອຍກໍຫົດດີດີ ເອົາຫົດລູກ ເອົາຫົດ ລູກເອື້ອຍເນາະ ລູກເອື້ອຍ ມັກມາຕິດເຮືອນນີ້ ມາຕິດເຮືອນນີ້ ແລ້ວກະມັກເຮັດກິດຈະກຳທົ່ວໄປແບບນີ້ແຫຼະເນາະ. ເອົາ ອັນນີ້ກົກກະເດົານີ້ ຊາດນີ້ຄືຊິບໍ່ໄດ້ກິນຫວານເນາະ ຖືກຫານຕະຫຼອດ ມີງານແລ້ວກະຕັດຕະຫຼອດເນາະ. ສຳລັບກົກກະເດົາ ດອກໄມ້ນີ້ກະຈະເບັ່ງບານຫົດນ້ຳ ນ້ຳອາບບໍ່ເປືອງທຸກຄົນ ແຕ່ນ້ຳຫົດເບ້ຍໃໝ່ ຫົດດອກໄມ້ນີ້ເປືອງ ຍອມຮັບເລີຍ. ແລ້ວກໍພິເສດ ພິເສດກໍຊິມີເບ້ຍໝາກພ້າວທຸກຄົນ. ໝາກພ້າວຕົວນີ້ເຮົາກ້າປູກເອົາເນາະ ຂອງເຮົາຍັງບໍ່ທັນພໍຢູ່ເນາະ ເຮົາຍັງປູກໝາກພ້າວຍັງບໍ່ທັນພໍຢູ່. ຕົວນີ້ເປັນພັນໃນໜ້າໜ່ວຍໃຫຍ່ເນາະ ໜ່ວຍໃຫຍ່ໃນໜ້າເປັນໄວຊີ້ນະ ເຮົາກະຈະປູກພຽງພໍແລ້ວເຮົາກໍຈະແບ່ງຂາຍເນາະ ແຕ່ວ່າເຮົາຍັງປູກບໍ່ພໍຢູ່ເນາະ ພັນຄັກພັນດີວ່າຊັ້ນຊະ ຕົວນີ້ນະ ເວົ້າງ່າຍໆເລີຍ ເຫັນບໍ່? ຕາອອນຊອນຄືຫຍັງນີ້ໃດ໋ ໃນໜ້າ ແຊບ ເປັນໄວເນາະ ພິເສດ ເປັນໄວ ເປັນໄວ. ແລ້ວກະຊິພາມາເບິ່ງເນາະ ໂອ້ ຕົວຈ້ວງໄປຫຍັງມາພຸ້ນນະ. ຜັກບົ່ວເນາະ ຜັກບົ່ວຕົວນີ້ກໍຈະເລື່ອຍຂາຍນຳ ເລື່ອຍຂາຍ ແລ້ວກະຊິແບ່ງເນາະ ເລື່ອຍຂາຍໄປແລ້ວ ອັນນີ້ແບ່ງ ກຽມປູກໃໝ່. ກໍຕາມພາສາຢູ່ບ້ານນອກບ້ານນາທຸກຄົນເນາະ ສາລະຄາມບ້ານສາວກິກນີ້ກໍໄດ້ ຕາມພາສາຢູ່ບ້ານນອກບ້ານນາໄປຊັ້ນແຫຼະ. ອັນນີ້ແມ່ນໂຊນນີ້ກໍຊິໄດ້ມ້ຽນເນາະ ເພາະວ່າຊ່ວງນີ້ຂັງເປັດຂັງໄກ່ໄວ້ເບິດແລ້ວ ກໍຊິໄດ້ມ້ຽນ. ມີຜັກກັນຈອງພ້ອມເດ້ ຜັກບົ່ວຕົວນີ້. ອັນນີ້ລະແມ່ນຜັກແພ້ວ ບໍ່ຮູ້ວ່າອັນເຂດອື່ນເອີ້ນແນວໃດ ຜັກແພ້ວເນາະ ຕົວນີ້ນະ ຜັກແພ້ວ ເຮົາຕັດເອົາເນາະ. ຕົວນີ້ລະແມ່ນຂາວທອງເນາະ ຂາວທອງທຸກຄົນ ຕັດໃຫ້ມັນປົ່ງໃໝ່ ເຫັນບໍ່? ຕັດແລ້ວກໍໃຫ້ມັນປົ່ງໃໝ່ເນາະ ງາມໃດ໋ທຸກຄົນ. ຜັກກັນຈອງກໍ ໂອ້ ເນາະ ໄດ້ກິນຕາມວາດ ໄດ້ກິນຫຼາຍພຸ້ນແຫຼະເນາະ. ຖົ່ວພູຕົວນີ້ເນາະ ຕົວນີ້ເປັນຖົ່ວພູ. ແຕ່ວ່າບໍ່ໄດ້ຫົດນ້ຳ ນ້ຳຢູ່ໄກເນາະ ຕົວນີ້. ໂອ້ຍ ຜູ້ນ້ອຍຫົດດອກໄມ້ບໍ່ທັນແລ້ວຢູ່ ປຽກໝົດແລ້ວລະວະ. ດອກໄມ້ນີ້ກໍຈະແມ່ນງາມ. ເດີ ຝາກໄວ້ເດີທຸກຄົນ ສຳລັບຄົນທີ່ຢາກປູກໝາກຖົ່ວໄວ້ກິນເນາະ ບໍ່ຕ້ອງເຮັດຫຼາຍ ອັນຄືສາວກິກກໍໄດ້ເນາະ. ອັນນີ້ແມ່ສາວກິກເປັນຄົນປູກເດີທຸກຄົນ. ປູກສອງຂຸມພໍແລ້ວເນາະ ຂຸມດຽວມັນຊິໂດດດ່ຽວເກີນໄປ ປູກປະມານສອງຂຸມເນາະ ໃຫ້ມັນເປັນຄູ່ແຂ່ງກັນ ແບບໃຫ້ມັນແຂ່ງກັນໃຫຍ່ ແຂ່ງກັນງາມ ແຂ່ງກັນເປັນໝາກນະທຸກຄົນ. ຖ້າວ່າອັນສິ່ງໃດທີ່ປາສຈາກຄູ່ແຂ່ງ ມັນຈະບໍ່ມີຄວາມກະຕືລືລົ້ນ ຄົນເຮົາກໍເຊັ່ນດຽວກັນເດີທຸກຄົນເດີເນາະ. ໂອ້ ກໍຈະໄດ້ເປັນມຸມແບບນີ້ ປູກກິນແບບນີ້ເອົາ. ສາວກິກຂໍຈົບຄລິບນີ້ໄປກ່ອນເດີທຸກຄົນເດີ. ຢ່າລືມປູກໝາກຖົ່ວເທັກນິກ ຫຼືວ່າຊິເອີ້ນວ່າເທັກນິກບໍ່ ບອກມື້ນີ້ນະເນາະ ກະປູກ ບໍ່ຫາໝາກແກ່ນເນາະ ເອົາດິນມາໃສ່ກະເພາະກະຖາງແບບນີ້ເນາະ ດິນມາໃສ່ກະເພາະກະຖາງແບບນີ້ ແລ້ວກະເອົາແກ່ນລົງຫົດນ້ຳເນາະ ໃຫ້ມັນໃຫຍ່ອອກມາຈັກໜ້ອຍໜຶ່ງເນາະ ປະມານພຽງນີ້ຊິກະເຮັດຄາງ ແລ້ວກະໃສ່ຝຸ່ນໃຫ້ເພິ່ນເນາະ ໃສ່ຝຸ່ນໃຫ້ເພິ່ນ ແລ້ວກະຖ້າເກັບກິນເລີຍ. ຢ່າລືມຫົດນ້ຳໄວ້ເດີທຸກຄົນເດີ. ເອົາ ບາຍບາຍ.